ແລ້ວຄົນທີ່ນ້ອງແບບວ່າຊິໄດ້ມາເປັນຊູ້ເປັນແຟນນີ້ ຕ້ອງເປັນຄົນແບບໃດແດ່? ຄົນວ່າເປັນຜູ້ໃຫຍ່ ຕ້ອງເປັນຜູ້ໃຫຍ່ກວ່າ. ໂດຍ ກໍຄືມາມື້ນີ້ຄືເປີດໃຈຫາແຟນບໍ່? ພ້ອມ ຖ້າວ່າມີແຟນແບບວ່າຖ້າມັກຮັກກັນນີ້ກະພ້ອມສ້າງຄອບຄົວບໍ່? ເປີດພາບມາໃນມື້ນີ້ກັນທຸກຄົນເນາະ ຢູ່ຮ້ານອາຫານເນາະທຸກຄົນເນາະ ກໍຖືວ່າມາມື້ນີ້ກະມາໄກພໍສົມຄວນເນາະທຸກຄົນ ກໍຄືມາຖ່າຍຄລິບສາວໂສດເປີດໃຈທຸກຄົນເນາະ ເປັນສາວໂສດທີ່ແບບວ່າຍັງບໍ່ທັນເຄີຍຜ່ານການແຕ່ງງານມາກ່ອນເນາະທຸກຄົນ. ອັນນີ້ກໍເປັນບ່ອນທີ່ເພິ່ນເຮັດວຽກເຮັດງານເນາະທຸກຄົນເນາະ ກໍເປັນສາວໂສດແບບວ່າເປັນເດັກເສີບຢູ່ນີ້ທຸກຄົນເນາະ. ສຳລັບຜູ້ໃດຢາກມາຫາສາວໂສດຂອງເຮົາກໍມາໄດ້ທຸກຄົນເນາະ ຊື່ຮ້ານໂດນໃຈເນາະ ເມືອງອາດສະພອນ ແຂວງສະຫວັນນະເຂດນັ້ນເອງທຸກຄົນເນາະ. ສຳລັບສາວໂສດຄົນນີ້ເນາະ ຈະຖືກໃຈໜຸ່ມໆຫຼືບໍ່ ຫຼືວ່າສະເປັກຂອງເພິ່ນນີ້ຊິມັກຜູ້ຊາຍແບບໃດ ມັກຜູ້ບ່າວແບບໃດ ໜ້າຕາແບບໃດນີ້ກະ ທາງບ່າວສະຫວັດນີ້ຊິເຂົ້າໄປສອບຖາມຂໍ້ມູນເພິ່ນເນາະ. ຖ້າຫາກວ່າຕົງກັບໜຸ່ມໆ ກະສາມາດທັກທາຍເຂົ້າມາໄດ້ທຸກຄົນເນາະ ທາງຕິດຕໍ່ເຮົາກະຈະໃຫ້ເນາະທຸກຄົນເນາະ. ໄປ ຈັ່ງໃດກະໄປລົມກັບສາວໂສດກັນເລີຍທຸກຄົນ. ໂດຍ ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ. ຄລິບນີ້ກະຖືວ່າມາຫາຜູ້ສາວໂສດອີກແລ້ວທຸກຄົນເນາະ. ເປັນສາວໂສດທີ່ວ່າເຄີຍແຕ່ງງານມາແລ້ວບໍ່? ບໍ່ເຄີຍ. ບໍ່ເຄີຍເນາະ. ເນາະທຸກຄົນເນາະ ກະຊິໄດ້ມາຖາມມາໄຖ່ ມາໂອ້ມາລົມກັບເພິ່ນແຫຼະທຸກຄົນເນາະ. ມີຊື່ວ່າຈັ່ງໃດນ້ອງລະ? ຊື່ນົກ. ຊື່ນ້ອງນົກ. ອາຍຸຈັກປີແລ້ວ? ອາຍຸ 17. ອາຍຸ 17 ປີ. ຍັງບໍ່ເຄີຍສ້າງຄອບຄົວເນາະ. ເຄີຍມີແຟນບໍ່? ເຄີຍ. ປັດຈຸບັນນີ້ຍັງມີຢູ່ບໍ່? ບໍ່ມີ. ນ້ອງຢູ່ເປັນໂສດມາດົນປານໃດແລ້ວ? ປະມານ 6-7 ເດືອນ. 6-7 ເດືອນແລ້ວ. ໂອ້ ເປັນຈັ່ງໃດໃນຊ່ວງນັ້ນ ຍັງບໍ່ຢາກລົມຜູ້ບ່າວບໍ່ ຫຼືວ່າບໍ່ມີຜູ້ຖືກໃຈ? ບໍ່ມີຜູ້ຖືກໃຈ. ໂດຍ ແລ້ວຄົນທີ່ນ້ອງແບບວ່າຊິໄດ້ມາເປັນຊູ້ເປັນແຟນນີ້ ຕ້ອງເປັນຄົນແບບໃດແດ່? ຄົນວ່າເປັນຜູ້ໃຫຍ່ ຕ້ອງເປັນຜູ້ໃຫຍ່ກວ່າ. ໂດຍ ກໍຄືມາມື້ນີ້ຄືເປີດໃຈຫາແຟນບໍ່? ພ້ອມ ຖ້າວ່າມີແຟນແບບວ່າຖ້າມັກຮັກກັນນີ້ກະພ້ອມສ້າງຄອບຄົວບໍ່? ຍັງບໍ່ພ້ອມ. ຍັງບໍ່ພ້ອມ ມີແຕ່ວ່າຫາແຟນໄປກ່ອນເນາະ. ຖ້າວ່າຢາກໄດ້ແຟນນີ້ຊິອາຍຸຫຼາຍປານໃດນະ? ປະມານ 20 ປາຍຮອດ 50 ກໍໄດ້. 20 ຫາ 50 ເນາະ. ໂອ້ ຖ້າວ່າ 20 ປາຍ 30 ຮອດ 50 ກໍໄດ້. ຕາມນີ້ເນາະ. ຖ້າວ່າ 20 30 ນີ້ກໍຖືວ່າຍັງໜຸ່ມຍັງລຸ້ນຢູ່ເນາະ. ແຕ່ຖ້າວ່າ 50 ນີ້ໄດ້ຊະ ນ້ອງຊິລົມເພິ່ນໄດ້ອີ່ຫຼີບໍ່? ໄດ້. ນ້ອງເຄີຍລົມບໍ່ຜູ້ບ່າວອາຍຸ 50? ເຄີຍ. ແລ້ວຕ້ອງເລືອກຢູ່ບໍ່ວ່າເພິ່ນຕ້ອງເປັນຄົນໄທ ຄົນລາວ ຄົນຕ່າງປະເທດ? ບໍ່ເລືອກ. ຄົນທາງເລືອກກໍໄດ້ແມ່ນບໍ່? ໂອ້ ຄືນ້ອງເວົ້າອາຍຸປະມານ 50 ເນາະ ສ່ວນຫຼາຍແບບວ່າເພິ່ນອາດຈະເຄີຍມີລູກມີເມຍ ອາດຈະມີລູກຕິດຈັ່ງຊີ້ນະ ນ້ອງກໍຊິຮັບໄດ້ບໍ່? ຮັບໄດ້. ຮັບໄດ້. ໃນການເປີດໃຈຫາແຟນຂອງນ້ອງນີ້ ຖ້າວ່ານ້ອງມີແຟນ ນ້ອງຊິເບິ່ງໃຈກັນດົນບໍ່? ກໍດົນເຕີບ. ດົນເຕີບບໍ່? ລົມໆໄປກ່ອນນະ. ແບບວ່າລົມໆໄປເລື້ອຍໆເນາະ. ໂດຍ. ລົມໄປເລື້ອຍໆ ລົມຈົນວ່າໝັ້ນໃຈເນາະ. ໝັ້ນໃຈເພິ່ນ ໝັ້ນໃຈເຮົາ ເຮົາໝັ້ນໃຈເພິ່ນເນາະ ແລ້ວຄິດຊິສ້າງຄອບຄົວກໍຈັ່ງວ່າກັນໂຕນີ້ເນາະ. ໂດຍ ຄືນ້ອງອາຍຸ 17 ປີນີ້ຈັ່ງໃດ ຍັງຮຽນບໍ່ ຫຼືອອກແລ້ວ? ອອກແລ້ວ. ອອກແລ້ວ. ເປັນແນວໃດຄືວ່າຈັ່ງອອກໂຮງຮຽນນີ້? ອອກມາຫາເງິນ. ອອກຫາເງິນ. ນ້ອງຮຽນຮອດເລີຍຊະ? ຮອດ ມ.2. ມ.2 ແລ້ວກໍອອກໂຮງຮຽນເນາະ. ໂດຍ. ໂອ້ ນ້ອງເຮັດວຽກເຮັດງານຫຍັງທຸກມື້ນີ້? ເຮັດວຽກຢູ່ຮ້ານອາຫານ. ຄືຮ້ານທາງຫຼັງນ້ອງນີ້ບໍ່? ແມ່ນ. ເປັນຮ້ານຫຍັງເລີຍນະ? ຮ້ານແບບວ່າຂາຍເຫຼົ້າຂາຍເບຍ ຫຼືວ່າຂາຍພວກຂອງກິນຫັ້ນນະ. ມີອາຫານຕາມສັ່ງນຳບໍ່? ໂອ້ ຂາຍເຫຼົ້າຂາຍເບຍ ຂາຍເຄື່ອງດື່ມເນາະ. ໂດຍ. ຂາຍເຄື່ອງດື່ມ. ນ້ອງເຮັດຢູ່ນີ້ດົນປານໃດແລ້ວນະ? ປະມານ 6-7 ເດືອນແລ້ວ ດົນເຕີບແລ້ວ. ໂອ້ ໂດຍ ກໍຖືເປັນແນວໃດ ເຮັດງານຢູ່ນີ້ໂອເຄຢູ່ບໍ່? ໂອເຄຢູ່. ກໍພໍໄດ້ແຕ່ໃຊ້ຈ່າຍຜູ້ເຈົ້າຫັ້ນນະ. ຖືວ່າຢູ່ລ້າໆ ວ່າງ່າຍໆ ກໍເນາະ. ແມ່ນ ຢູ່ລ້າໆ ບໍ່ໄດ້ເງິນໃຊ້ເລີຍເນາະ. ໂດຍ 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 ເປີດປິດຈັກໂມງຮ້ານນີ້? ເປີດ 4 ໂມງແລງ ປິດ 11 ໂມງ ກາງຄືນ. ນ້ອງກິນຢູ່ກັບເພິ່ນເລີຍບໍ່? ແມ່ນ ແຕ່ວ່າຫ້ອງເຮົາຊິເຊົ່າເອງ. ເຊົ່າຫ້ອງເອງ. ເຊົ່າຫ້ອງເດືອນໜຶ່ງຫຼາຍປານໃດເຊົ່າຫ້ອງ? ເດືອນ 400,000. ເດືອນ 400,000. ເງິນເດືອນຫຼາຍປານໃດເດີຢູ່ນີ້? ເປັນມື້ ບາງມື້ກໍມື້ 80 ຖ້າລູກຄ້າບໍ່ຫຼາຍ. ຖ້າລູກຄ້າຫຼາຍກໍມື້ລະແສນ. ເພາະວ່າຖ້າລູກຄ້າຫຼາຍ ເຖົ້າແກ່ເພິ່ນກໍເຮີຫຼາຍເນາະ. ໂດຍ ໂດຍ ແຕ່ວ່ານ້ອງ ຫຼັງຈາກນອກຈາກເຮັດວຽກຢູ່ນີ້ແລ້ວ ເຄີຍໄປເຮັດວຽກທາງອື່ນຢູ່ບໍ່? ເຄີຍເຮັດວຽກຢູ່ຮ້ານເທິງແຕ່ກ່ອນ. ແຕ່ກ່ອນເຮັດ ຢູ່ຮ້ານນີ້ ແລ້ວກໍຫຼັງຈາກນັ້ນກໍບໍ່ເຄີຍໄປເຮັດວຽກຢູ່ໃສເລີຍ. ໂອ້ ກໍຖືວ່າມາຢຸດຢູ່ຮ້ານນີ້. ໂດຍ ໂດຍ ກໍມີຂາຍເຄື່ອງດື່ມ ຂາຍເຫຼົ້າ ຂາຍເບ ຂາຍແນວຢູ່ແນວກິນ ກັບເຂົ້າກັບນ້ຳເນາະ. ນ້ອງເປັນເດັກເສີບບໍ່ ຫຼືວ່າແນວໃດ? ເປັນເດັກເສີບ. ເວລາສົມມຸດວ່າແຂກເພິ່ນມາກິນດື່ມນີ້ ເຮົາຕ້ອງບໍລິການເຢັນເຫຼົ້າເຢັນເບເພິ່ນນຳບໍ່? ແມ່ນ ໄດ້ເຢັນເຫຼົ້າເຢັນເບ. ເວລາເຢັນເຫຼົ້າເຢັນເບເພິ່ນນີ້ຈັ່ງໃດ? ລູກຄ້າເພິ່ນກະເຮີຕິບເຮີຫຍັງຢູ່ບໍ່? ເຮົາຢູ່ດົນແລ້ວເດ້ ກໍບໍ່ຄ່ອຍຊິໄດ້ຕິບປານໃດ ເພາະວ່າລຶ້ງໜ້າລຶ້ງຕາກັບເພິ່ນແລ້ວ. ຢ້ານວ່າລຶ້ງໜ້າລຶ້ງຕາແຮງເຮີ ແມ່ນເນາະ? ແມ່ນ. ເພິ່ນຍັງບໍ່ເຮີແຫຼະ. ນອກຈາກລູກຄ້າມາໃໝ່ໆ ແມ່ນບໍ່? ໂດຍ ໂດຍ ຄືວຽກງານນ້ອງທີ່ເຮັດປັດຈຸບັນນີ້ເນາະ ຄືຮ້ານທາງຫຼັງນີ້ ເວລາຜູ້ບ່າວມາກິນນີ້ກະເພິ່ນມາຈີບມາແຊວນ້ອງນີ້ບໍ່ຊະ? ບໍ່ເຄີຍ ບໍ່ເຄີຍມີຜູ້ບ່າວ. ແຕ່ວ່າມາຈີບຫັ້ນເຄີຍມີຢູ່ ແຕ່ວ່າບໍ່ໄດ້ມັກຫັ້ນນະ. ບໍ່ ເປັນແນວໃດບໍ່ມັກເພິ່ນ? ສ່ວນຫຼາຍເຂົາມາຈີບ ເຂົາຊິແບບບໍ່ໄດ້ມາຈີບຫັ້ນນະ ແບບວ່າເຂົາເຍາະ ແນວໃດ? ເວົ້າຈັ່ງໃດ? ເວົ້າຢອກເວົ້າຫົວຊື່ໆ. ບໍ່ ແບບເຂົາຢາກໃຫ້ໄປນອນນຳຫັ້ນນະ. ໂອ້ ອັນນີ້ມັນບໍ່ແມ່ນເນາະ. ອັນນີ້ເຂົາເຫັນເຮົາແບບໄປອີກມຸມໜຶ່ງເນາະ ຄັນແບບນັ້ນເນາະ. ເອົາ ລູກຄ້າແບບນີ້ກໍມີບໍ່? ມີຫຼາຍ. ສ່ວນຫຼາຍເປັນ ສ່ວນຫຼາຍຊິເປັນແບບນີ້ແຫຼະ. ເປັນຄົນມີອາຍຸບໍ່? ໂອ້ ແບບເຖົ້າແກ່ຂີ່ລົດໃຫຍ່ມາແລ້ວເນາະ ແມ່ນບໍ່? ໂດຍ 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 ນ້ອງວ່າໄດ້ຊະ ເຈີລູກຄ້າແບບນີ້? ກໍເພິ່ນກໍເວົ້າຢາກໄດ້ ຢາກໄດ້ ແລ້ວສົມມຸດວ່າເຮົາບໍ່ໄປ ເພິ່ນກໍໄປເວົ້ານຳຫົວໜ້ານະ ຫົວໜ້າກໍເວົ້າບໍ່ໄດ້ ນ້ອງເປັນເດັກເສີບ. ແມ່ນເນາະ ເຮົາບໍ່ແມ່ນເປັນ ບໍ່ໄດ້ເປັນເຮັດງານຢູ່ຮ້ານບໍລິການແບບວ່າຜູ້ສາວເນາະ. ເຮົາເປັນເດັກເສີບ ຂາຍເຫຼົ້າຂາຍເບ ຂາຍກັບເຂົ້າກັບນ້ຳເນາະ. ໂດຍ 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 ກໍຖືວ່າເຈີໃນຈຸດນີ້ກໍຄືກັນເນາະ. ຊິມາເຂົ້າສູ່ເລື່ອງຫົວໃຈຂອງນ້ອງເນາະ ໃນການທີ່ເປີດໃຈຫາແຟນເນາະ. ຖ້າຫາກວ່າເພິ່ນຮູ້ວ່ານ້ອງເຮັດງານຢູ່ນີ້ເນາະ ແລ້ວເພິ່ນຢາກມາຫານ້ອງຢູ່ຮ້ານນີ້ ໄດ້ບໍ່? ໄດ້. ເຖົ້າແກ່ເພິ່ນກໍໃຫ້ມາບໍ່? ໄດ້ ໃຫ້ມາ. ໂດຍ ໂດຍ ທີ່ຜ່ານມານີ້ກໍນ້ອງກໍເຄີຍຖ່າຍຄລິບເນາະ. ໂດຍ. ເປັນແນວໃດຊ່ວງນະ? ກະໄດ້ລົມຜູ້ໜຶ່ງ. ເປັນແນວໃດລົມກັບເພິ່ນ? ແຕ່ວ່າລາວຄ່ອນຂ້າງຊິແບບຈຸກຈິກຈິກໂພດ ແລ້ວກະແບບວ່າເພິ່ນຊິເອົາຫັ້ນນະ ເພິ່ນແບບວ່າຢາກໄດ້ເມເລີຍຫັ້ນນະ ແຕ່ນ້ອງນະບໍ່ພ້ອມ. ຈັ່ງໃດກໍບໍ່ພ້ອມ. ໂດຍ. ກໍເພາະວ່າອາຍຸຍັງນ້ອຍຢູ່ ເພິ່ນກໍບອກໃຫ້ຂໍຕໍ່ອາຍຸຫັ້ນນະ ແບບວ່າມັນຈຸກຈິກຈຸກຈິກຫັ້ນນະ. ແລ້ວເພິ່ນບໍ່ເຂົ້າໃຈເຮົາເນາະ. ໂດຍ. ຄືໃນການຖ່າຍຄລິບເຮົາ ຄືນ້ອງນະກໍເວົ້າຢູ່ເນາະ. ໂດຍ. ວ່າເປີດໃຈຫາແຟນ ຍັງບໍ່ທັນທີ່ຈະພ້ອມທີ່ຈະສ້າງຄອບຄົວເນາະ. ແມ່ນ. ລົມໆກັນໄປເລື້ອຍໆ ດຽວພ້ອມນີ້ກໍຊິບອກເອງເນາະ. ແມ່ນ. ຄືນ້ອງນີ້ອາຍຸຍັງນ້ອຍ ແລ້ວນ້ອງຄິດວ່າຕົວເອງອາຍຸຫຼາຍປານໃດຈັ່ງຊິຈະສ້າງຄອບຄົວນີ້? ປະມານ 20 ປາຍ. ປະມານ 20 ປາຍ ຕອນນີ້ກໍຖືວ່າ 17 ໄລ່ລວມກັນປະມານ 4-5 ປີເນາະ ກໍຖື ຖ້າສົມມຸດວ່າລົມກັນເຂົ້າໃຈກໍບໍ່ດົນ. ທີ່ເວົ້າແບບວ່າເພື່ອໄວ້ນີ້ ເພື່ອວ່າເຈີຄົນແບບນ້ອງເວົ້າແຫຼະເນາະ ຈູ້ຈີ້ຈຸກຈິກຄືນ້ອງນີ້ກໍບໍ່ພ້ອມຢູ່ແລ້ວໃນຈຸດນີ້ເນາະ. ໂດຍ ແບບວ່ານິໄສມັນບໍ່ເຂົ້າກັນຫັ້ນນະ ຢູ່ໄປກໍຄືຊິບໍ່ມີຄວາມສຸກແມ່ນບໍ່? ແບບວ່າສະໄຕຂະໜາດຍັງບໍ່ໄດ້ເປັນຜົວເປັນເມເນາະ ຍັງຈູ້ຈີ້ຈຸກຈິກຂະໜາດນີ້ແມ່ນບໍ່? ຖ້າວ່າເປັນລູກເປັນເມນີ້ ຍັງນອກແຕ່ເຮືອນກໍມີໄດ້ນີ້. ກ ກໍຖືວ່າເປີດໃຈຫາຄົນທີ່ແບບວ່າເຂົ້າອົກເຂົ້າໃຈເຮົາເນາະ. ເຂົ້າໃຈໃນຄວາມທີ່ເຮົານີ້ເປັນຜູ້ຍິງ ແລ້ວກໍອາຍຸທີ່ວ່າຍັງບໍ່ຫຼາຍເນາະ. ຖ້າວ່າຜູ້ໃດຮັບໄດ້ ຖ້າໄດ້ ລໍໄດ້ ກໍເຂົ້າມາລົມໄດ້ເນາະ. ລົມໆກັນໄປເລື້ອຍໆ ຄືນ້ອງວ່າແຫຼະ ຖ້າວ່າເຂົາເຂົ້າໃຈ ເພິ່ນມັກນ້ອງ ນ້ອງມັກເພິ່ນ ກໍຈັ່ງວ່າກັນໂຕນີ້ເນາະ. ແລ້ວທຸກມື້ນີ້ຊະ ນ້ອງມີກັນຈັກຄົນເອື້ອຍນ້ອງເນາະ? ຢູ່ໃສ? ເອື້ອຍນ້ອງຂອງນ້ອງຫັ້ນນະ ມີເອື້ອຍ ມີອ້າຍ ມີນ້ອງບໍ່? ບໍ່ມີໃດ ມີແຕ່ເອື້ອຍແບບວ່າລູກປ້າຢູ່ໃນຄອບຄົວນະ. ນ້ອງເປັນລູກສາວຫຼ້າບໍ່? ລູກສາວດຽວ. ລູກສາວດຽວ. ແມ່ນ ພໍ່ກັບແມ່ປະກັນ. ໂອ້ ພໍ່ກັບແມ່ຖືວ່າແຍກທາງກັນ ນ້ອງຢູ່ກັບປ້າ. ຢູ່ກັບປ້າ ຢູ່ກັບພໍ່. ແຕ່ວ່າແມ່ນີ້ເພິ່ນແຍກທາງໄປ. ໂດຍ. ໂອ້ ໂດຍ ເປັນໃດ ແມ່ກໍຍັງຕິດຕໍ່ກັນຢູ່ບໍ່? 11 ປີຈັ່ງໄດ້ເຫັນໜ້າແມ່ ແຕ່ວ່າດຽວນີ້ກໍບໍ່ໄດ້ຕິດຕໍ່ຫາກັນເລີຍ. ເພິ່ນສ້າງຄອບຄົວແລ້ວ. ຄິດຮອດແມ່ຢູ່ບໍ່? ກະທຳມະດາເດ້ ແບບເຮົາຊິນແລ້ວນະ. ແບບເຮົາຊິນກັບການທີ່ໄມ່ໄດ້ແບບຢູ່ນຳເພິ່ນເນາະ. ແມ່ນ ຢູ່ແຕ່ນຳພໍ່ກັບປ້າ. ແຕ່ຖ້າວ່າພໍ່ໄປວຽກໄປງານນີ້ຄືຊິຄິດຮອດພໍ່ເນາະ. ໂດຍ ຄິດຮອດ. ດ້ວຍຄວາມທີ່ເຮົາຢູ່ນຳກັນແລ້ວມີຄວາມຮູ້ສຶກແບບພໍ່ລູກຢູ່ນຳກັນເນາະ. ແມ່ນ ເພາະວ່າພໍ່ແພງຫຼາຍເດ້. ໂອ້ ຖ້າຜູ້ບ່າວມາຈີບນີ້ພໍ່ຊິບໍ່ຮ້າຍບໍ່? ບໍ່ຮ້າຍ. ນີ້ລູກສາວເພິ່ນອອກມາຫາແຟນນີ້ເພິ່ນຮູ້ຢູ່ບໍ່? ຮູ້. ເພິ່ນວ່າໃດ ເພິ່ນມີຄຳຕັກເຕືອນ ຫຼືວ່າແນວໃດຢູ່ບໍ່? ກໍຕາມໃຈລູກຫັ້ນນະ. ຜູ້ກ່ອນທີ່ອັນເຮົາເວົ້າສູ່ຟັງວ່າເພິ່ນຈຸກຈິກຈຸກຈິກ ມັນກໍໄດ້ລົມກັບພໍ່ເຮົາ ເຮົາກໍເອົາເຟສພໍ່ໃຫ້ ໂອ້ ໃຫ້ລົມກັນ. ໄດ້ລົມກັບພໍ່ນ້ອງຄັກແນ່ ກໍສະແດງວ່າຜູ້ຊາຍຜູ້ນັ້ນເພິ່ນກໍຢາກໄດ້ນ້ອງອີ່ຫຼີເບິ່ງນີ້ເນາະ. ພຽງແຕ່ວ່າເພິ່ນນີ້ຄືຊິລໍບໍ່ໄດ້ແມ່ນບໍ່? ໂດຍ ນິໄສເພິ່ນນີ້ເປັນໃດ ນອກຈາກຈຸກຈິກນີ້ ນິໄສເພິ່ນເປັນແນວໃດ? ຜູ້ນັ້ນບໍ? ໂດຍ. ແຕ່ວ່າມັນເຂົ້າກັນບໍ່ໄດ້ຫັ້ນນະ ນິໄສ. ແຕ່ວ່າເລື່ອງການດູແລເດ້ຊະ? ດູແລຊະ ຈະແລະ ຍັງບໍ່ໄດ້ຢູ່ນຳເດີ. ເວລາແຊັດເສີກໍດີຢູ່ ແຕ່ວ່າເພິ່ນຄ່ອນຂ້າງເວົ້າຫຼາຍຫັ້ນນະ. ເວົ້າໄປເລື້ອຍໆແມ່ນບໍ່? ແມ່ນ. ເວົ້າບໍ່ ເວົ້າບໍ່ຢຸດຫັ້ນນະ. ສົມມຸດວ່າມັນໝົດເລື່ອງແລ້ວ ລາວກໍເວົ້າລາມໄປລາມມາຢູ່ຫັ້ນນະ. ດ້ວຍຄວາມທີ່ວ່າເຮົານີ້ເປັນຜູ້ຟັງເນາະ. ແມ່ນ. ສ່ຳກັບເບິ່ງໜັງ ສ່ຳເກົ່າເນາະ. ປົກກະຕິເຮົາກໍບໍ່ມັກຄົນເວົ້າຫຼາຍຢູ່ແລ້ວໃດ. ໂອ້ ເປັນຄົນທີ່ບໍ່ມັກຄົນທີ່ເວົ້າຫຼາຍ ບໍ່ມັກຄົນທີ່ເວົ້າຈູ້ຈີ້ຈຸກຈິກ ເວົ້າເລື່ອງເກົ່າໆ ລົບໄປລົບມາ ແບບເວົ້າໄປເລື້ອຍໆເນາະ. ເວົ້າແບບວ່າເຮົານີ້ແບບສອດເຂົ້າໄປຕອບບໍ່ໄດ້ເນາະ ວ່າງ່າຍ. ກໍຄືນ້ອງເປີດໃຈລຸ້ນກ່ອນເນາະ ເຈີຜູ້ຊາຍແບບນີ້ເນາະ. ແຕ່ພຽງແຕ່ວ່ານ້ອງຮັບບໍ່ໄດ້ ໃນຄວາມທີ່ວ່າເພິ່ນເວົ້າຫຼາຍ ແລ້ວກໍຈູ້ຈີ້ຈຸກຈິກເນາະ ແລ້ວກໍໃຈຮ້ອນເນາະ ຢາກໄດ້ຊະນີ້ຊະນີ້ເນາະ. ໂດຍ ທຸກຄົນ ກໍຄືມາໃນມື້ນີ້ນີ້ກໍມາເປີດໃຈອີກເນາະ. ຖ້າເຈີແບບເກົ່າອີກເດ້ຊະ ຊິວ່າໄດ້ເລີຍ? ບໍ່ຈັກ. ບໍ່ຈັກ ໄປບໍ່ໄດ້ ໄປບໍ່ເປັນເລີຍແມ່ນບໍ່? ແມ່ນ. ເຈີອີກແບບເກົ່າອີກເນາະ. ກໍມາລຸ້ນກັນແຫຼະນ້ອງຫຼ້າເນາະ. ແມ່ນ. ໃນການຫາຄູ່ຫັ້ນກໍມັນ ການຫາຄູ່ ຫຼືວ່າຫາແຟນນີ້ກໍມັນກໍບໍ່ແມ່ນເລື່ອງງ່າຍໆເນາະ. ໂດຍ. ຖາມວ່າການຢາກໄດ້ແຟນນີ້ມັນມີງ່າຍ ໄດ້ງ່າຍບໍ່? ຖ້າເຮົາວ່າ ຖ້າເຮົາບໍ່ເລືອກເນາະ ມັນກໍເອົາໄດ້ເບິດເນາະ ວ່າງ່າຍກໍ ແຕ່ວ່າການຫາແຟນ ຖ້າວ່າໄດ້ມັກໄດ້ຮັກກັນແລ້ວ ແນ່ນອນມັນກໍຢາກສ້າງຄອບຄົວ ເປັນລູກເປັນຜົວເປັນເມຍເນາະ. ແຕ່ຄືວ່າເຮົາກໍຕ້ອງເລືອກຜູ້ຊາຍທີ່ດີສຳລັບເຮົາ ແລະ ເຮົາກໍສາມາດເປັນພັນລະຍາດີສຳລັບເພິ່ນໄດ້ເນາະ. ຖ້າວ່າໄດ້ສ້າງຄອບຄົວນີ້ກໍຈັ່ງໃດ ຕ້ອງເອົາເພິ່ນມາຢູ່ນຳບໍ່? ແມ່ນ. ມາຢູ່ລ້ຽງພໍ່ເນາະ. ເຮັດໄຮ່ເຮັດນາບໍ່ຊະປີນີ້? ເຮັດ ເຮັດທຸກປີ. ເຮັດທຸກປີ. ດຳນາຈັກຄົນປີນີ້? ດຳນາກໍມີພໍ່ ແລ້ວກະເອື້ອຍລູກປ້າ ແລ້ວກະພີ່ເຂີຍ ແລ້ວກະປ້າ. ໂດຍ ເປັນໃດ ເຂົ້ານ້ຳຊ້ຳປາກຸ້ມກິນບໍ່? ກຸ້ມ. ຕອນນີ້ໃນຄອບຄົວມີແນວຂາດແຄນບໍ່? ກໍຖືວ່າອຸດົມສົມບູນ. ໂດຍ. ຍັງຂາດແຕ່ລູກເຂີຍຫຼານເຂີຍເພິ່ນນີ້ແຫຼະເນາະ. ໂດຍ ທຸກຄົນເນາະ ຄືໃນຊ່ວງນີ້ນະ ຖ້ານ້ອງລົມຜູ້ບ່າວ ລົມຜູ້ບ່າວເຂົ້າມາຈີບນ້ອງ ກໍຊິມີເວລາລົມນຳເພິ່ນຢູ່ບໍ່? ມີ. ເປັນຊ່ວງເລີ ເວລານ້ອງວ່າງ? ປະມານຊ່ວງແລງ ຊ່ວງແລງ. ຊ່ວງແລງໆ ຄືໃນຊ່ວງແບບວ່າກາງເວັນນີ້ຈັ່ງໃດ ພັກຜ່ອນບໍ່ ຫຼືວ່າໃດ? ພັກຜ່ອນ. ຄືຍາມໄຮ່ຍາມນານີ້ກະນ້ອງຢຸດບໍ່ ເຮັດງານນີ້? ສົ່ງຊິບໍ່ໄດ້ຢຸດ. ຄືຕ້ອງລຸຍງານແມ່ນບໍ່? ແມ່ນ. ຈັກຄົນຈັກເສີບຢູ່ນີ້? ສອງຄົນ. ສອງຄົນ. ບອກຊື່ຮ້ານໄດ້ບໍ່? ບາງທີ FC ຊິມາອຸດໜູນ. ຮ້ານໂດນໃຈ. ໂດນໃຈ. ແມ່ນ ເມືອງອາດສະພອນ ແຂວງສະຫວັນນະເຂດ. ຮ້ານໂດນໃຈ ເມືອງອາດສະພອນ ແຂວງສະຫວັນນະເຂດເນາະ. ໂດຍ. ສຳລັບມັນກໍຊິມີຫຼາຍຄົນເນາະ ບາງຄົນກໍມາຖ່າຍຄລິບຖ່າຍທຳຢູ່ເມືອງອາດສະພອນເນາະທຸກຄົນເນາະ. ໂດຍ. ກໍຢາກຮູ້ວ່າ ຖ້າຢາກຮູ້ວ່າຈຸດນີ້ຢູ່ໃສ ກໍຄືຮ້ານໂດນໃຈເນາະ ຊື່ຮ້ານເພິ່ນເນາະ. ມີສາຂາດຽວບໍ່? ມີສອງສາຂາແຕ່ກ່ອນນະ. ແລະຫົວໜ້າເພິ່ນເຊົາແລ້ວ ຫາກະລົງມາເຮັດຢູ່ນຳກັນນີ້. ໂອ້ ຄືມາຢູ່ຈຸດດຽວນີ້ ຊື່ຮ້ານໂດນໃຈ ເມືອງອາດສະພອນເນາະ ແຂວງສະຫວັນນະເຂດເຮົາ. ເມນູກໍ ອາຫານກໍມີຫຼາຍຢ່າງເນາະ. ໂດຍ ມີຫຼາຍ. ມີເຫຼົ້າ ມີເບ ມີພວກອາຫານຕາມສັ່ງກໍມີບໍ່? ແມ່ນ ປະເພດປີ້ງເປັດກໍມີ. ປີ້ງເປັດ ເລືອດແປງມີບໍ່? ເລືອດແປງກະ ເລືອດແປງບາງມື້ກໍມີ. ສ່ວນຫຼາຍໜຸ່ມໆເພິ່ນຢາກກິນເລືອດແປງແຫຼະ ສ່ວນຫຼາຍເນາະ. ບາງທີໜຸ່ມຝັ່ງໄທເພິ່ນກໍຢາກລອງກໍມີ. ໂດຍ. ຖ້າສົມມຸດວ່າຢາກມາລອງກໍໃຫ້ແຊັດຫາກ່ອນກໍໄດ້ ຊິໄດ້ຕຽມເປັດເອີ້ນຖ້າຫັ້ນນະ. ໂດຍ. ປົກກະຕິມັນມີແຕ່ປີ້ງ. ຕ້ອງ ຖ້າວ່າຜູ້ໃດຢາກກິນເລືອດແປງເນາະ ຕ້ອງບອກລ່ວງໜ້າເນາະ ຊິໄດ້ຕຽມໄວ້ໃຫ້ເນາະ. ທຸກຄົນເນາະ ມີແຕ່ວ່າຖ້າໃຜຢາກຮູ້ ໄປບໍ່ຮອດມາບໍ່ຖືກກະໂທຫານ້ອງໄດ້ເນາະ. ນ້ອງກໍເພິ່ນຊິແນະນຳທາງມາໄດ້ທຸກຄົນເນາະ. ເພາະວ່າ ແຕ່ວ່າຖ້າເລື່ອງການມານີ້ກໍບໍ່ໄດ້ຍາກດອກເນາະ ເພາະວ່າທາງມັນກໍບໍ່ໄດ້ຊັບຊ້ອນເນາະ. ເພາະວ່າທາງມານີ້ມັນເປັນທາງຫຼວງແບບທາງດີ ແລະທາງບໍ່ຕ້ອງຢ້ານວ່າທາງຊິເປັນຂຸມເປັນບໍ່ທຸກຄົນເນາະ. ເພາະວ່າທາງບ່າວສັນນີ້ກໍມາໃນມື້ນີ້ກໍຖືວ່າທາງດີເນາະທຸກຄົນ. ເມນູອາຫານຢູ່ນີ້ແພງບໍ່ ເພິ່ນຂາຍ? ບໍ່ແພງ. ຕ່ຳສຸດລາຄາຫຼາຍປານໃດນີ້? ຕຳທະເລກໍມີແຕ່ 60 70. ບໍ່ໄດ້ແພງໃດ ບໍ່ແພງສ່ຳຢູ່ໃນເມືອງຊ້ຳ. ໂດຍ ໂດຍ ແມ່ນໆ ອັນໃນເມືອງນີ້ກໍຕາມໄປກິນເນາະ 70-80 ຫຼືວ່າແສນເນາະ. ຊ່ວງລູກຄ້າຫຼາຍນີ້ເປັນວັນໃດ ເປັນຊ່ວງບໍ່? ຮະ? ບໍ່ ນ້ອງເຮັດອັນລູກຄ້າຫຼາຍຫັ້ນນະ ແລ້ວລູກຄ້າເຂົ້າມາຫຼາຍໆນີ້ເປັນຊ່ວງບໍ່ ຫຼືວ່າແນວໃດ ຫຼາຍທຸກມື້ບໍ່? ເປັນຊ່ວງ. ຈະໄດ້ເປັນ ຄືແບບຊ່ວງນີ້ນີ້ມັນບໍ່ຄ່ອຍຫຼາຍ ຍາມມັນໃຫຍ່ມາ ເຮົາກໍມີເວລາລົມໂທລະສັບ ສົມມຸດວ່າມີຜູ້ບ່າວກັນນະ. ໂດຍ ທຸກຄົນ ຕາມນັ້ນທຸກຄົນເນາະ. ສຳລັບຜູ້ໃດຢາກສຶກສາເບິ່ງໃຈກັບນ້ອງນົກເນາະ ເຊິ່ງເພິ່ນກໍເປັນສາວຜູ້ໄທຢູ່ເມືອງອາດສະພອນ. ຫຼາຍໆຄົນຕິດຕາມຫາສາວຜູ້ໄທແຫຼະທຸກຄົນເນາະ. ກໍມາຮອດຈົນເຖິງໃຫ້ເປັນທີ່ຮຽບຮ້ອຍ ບາດນີ້ທີ່ເຫຼືອກໍຂຶ້ນຢູ່ກັບທາງນ້ອງ ແລ້ວກໍໜຸ່ມໆເນາະ ຊິສຶກສາກັນແນວໃດ ຊິຄົບຫາກັນແບບຈະໄວຫຼືຊ້າ ນີ້ກໍຂຶ້ນຢູ່ກັບນ້ອງກັບໜຸ່ມໆຫັ້ນແຫຼະເນາະ. ຄຸຍກັນຫັ້ນແຫຼະ. ສຳລັບເລື່ອງລາວຂອງນ້ອງນົກເນາະ ຖ້າມີ FC ຄົນໃດຢາກຮູ້ເພີ່ມເຕີມກໍທັກທາຍມານ້ອງໄດ້. ຖ້າວ່າຢາກຕິດຕໍ່ນ້ອງນີ້ມີຫຍັງເກາະໃຫ້ເພິ່ນນະ? ມີເຟສ. ມີເຟສ ລາຍມີບໍ່? ລາຍຍັງບໍ່ໄດ້ຕັ້ງ. ມາຊຸກ່ອນນີ້ກໍລາຍກໍບໍ່ໄດ້ແມ່ນບໍ່? ແມ່ນ ຍັງບໍ່ໄດ້ຢູ່. ຕັ້ງບໍ່ໄດ້. ໄປໃຫ້ຮ້ານເຂົາຕັ້ງເລີຍ. ກໍເລີຍຮ້ານເຂົາຕັ້ງຊື່ ເຮົາກໍຍັງບໍ່ຈັກ. ຫຼັກໆເນາະ ຄັນເວົ້າຕົງໆ ໃນການເປີດໃຈນີ້ ລາຍເນາະ ສຳຄັນສຸດ ໂດຍ ໃນການຫາຜູ້ບ່າວ ຫຼືວ່າຫາແຟນເນາະ ໃຊ້ວ່າຈັກໄດ້ລາຍ ເຟສບໍ່ ວັອດແອັບບໍ່ນີ້ສ່ວນນ້ອຍ. ແຕ່ກໍບໍ່ຮູ້ວ່າເນື້ອຄູ່ເຮົາຊິມາທາງໃດເນາະ. ຄືຊຸກ່ອນນ້ອງລົມຜູ້ບ່າວກໍລົມທາງເຟສບໍ່? ເຟສ. ໂດຍ ບໍ່ເປັນຫຍັງ ດຽວຈົບຄລິບນີ້ ດຽວທາງບ່າວສັນຊິເບິ່ງລາຍໃຫ້ນ້ອງເພິ່ນເບິ່ງເນາະ. ຄັນຕັ້ງໄດ້ກໍຊິເອົາລາຍເມືອນຳ ຄັນຕັ້ງບໍ່ໄດ້ກໍເອົາເຟສ ແລ້ວກໍວັອດແອັບເນາະ. ມີວັອດແອັບກະ? ວັອດແອັບກໍບໍ່ມີ. ເຟສຢ່າງດຽວ. ເອົາ ເຟສຢ່າງດຽວເນາະທຸກຄົນ. ເອົາ ຕາມນັ້ນແຫຼະທຸກຄົນເນາະ. ເປັນຈັ່ງໃດກໍລອງທັກທາຍເຂົ້າມາໄດ້ທຸກຄົນເນາະ. ລົມກັນເບິ່ງ ສຶກສາກັນເບິ່ງເນາະນ້ອງຫຼ້າເນາະ. ມື້ນີ້ທາງບ່າວແຊດກໍຊິບໍ່ຫຍັງຫຼາຍ ກໍຊິເອົາສ່ຳນີ້ກ່ອນລະທຸກຄົນເນາະ. ສຳລັບເລື່ອງໃດທີ່ໜຸ່ມໆຍັງຂ້ອງຄາໃຈ ຢາກຮູ້ຫຍັງເພີ່ມເຕີມ ກໍທັກທາຍຫານ້ອງເພິ່ນໄດ້ ເປັນການສ່ວນຕົວໄດ້ ຫຼືວ່າຖ້າໂອກາດໜ້າ ຖ້າບ່າວສີລັດມີໂອກາດມາອີກ ກໍຊິຖາມໃຫ້ເນາະ. ໂດຍ ມື້ນີ້ກໍຖືວ່າສ່ຳນີ້ກ່ອນນ້ອງຫຼ້າເນາະ. ໂດຍ ສະບາຍດີ.